ມ່ນວ່າຈະຢູ່ປະເທດທີ່ຈະເລີນສ່ຳໃດ, ແຕ່ໝາກຫົວໃຈ ແລະກະຄວາມຄິດຮອດບ້ານເກີດເມືອງນອນ ຫຼືວ່າວິຖີຊີວິດ, ການກິນ, ການຢູ່, ການໄປ, ການມາ, everything ທຸກຢ່າງ ກະຍັງບໍ່ເຄີຍລືມບ້ານເກີດເມືອງນອນຂອງເຮົາຄືເກົ່າຫັ້ນແຫຼະພີ່ນ້ອງເອີຍ, ເຖິງແມ່ນວ່າຈະໄປຢູ່ໃສກະໄດ້ເນາະ. ສຸກສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເດີ. ຂ້ານ້ອຍຊື່ຈອມ ເປັນລູກຫຼານຂອງບ້ານສະເໝຍ ເມືອງວາປີ ແຂວງສາລະວັນ ແຕ່ວ່າອາໄສຢູ່ໃນປະເທດສະຫະລັດອາເມລິກາເນາະ. ມື້ນີ້ກະຊິມາເຮັດອໍປູອໍປາໃຫ້ພີ່ໃຫ້ນ້ອງເບິ່ງນຳອີກແລ້ວ. ຊິເປັນຕາເບິ່ງຢູ່ບໍ່ນໍ? ອັນວິດີໂອນີ້ນັ້ນ ຂ້ານ້ອຍກະໄດ້ຖ່າຍໄປຕັ້ງແຕ່ 2 ທິດຫຼັງພຸ້ນແຫຼະ. ເລື່ອງຂອງເລື່ອງກໍຄືວ່າໄດ້ໄປຕະຫຼາດຫວຽດນາມມາຫັ້ນນາ ແລະຢູ່ໃນຕະຫຼາດຫັ້ນ ຍ່າງໄປຍ່າງໄປ ແລະໄປຫາເລາະເບິ່ງໂຕດັກແດ້ ເພື່ອທີ່ຈະເອົາມາຂົ້ວໃສ່ໃບຂີ້ຫູດຄືເກົ່າຫັ້ນແຫຼະ ຄຶດຢາກ ເພາະວ່າກິນຊຸດກ່ອນແລະຕິດໃຈຫັ້ນນາ. ແລະຍ່າງໄປຍ່າງໄປ ແລະພັດວ່າໄດ້ຈັງຫວະໄປເຫັນໂຕປາອັນນີ້ນີ້ນະ ເຂົາເຈົ້າໃສ່ແຕະລຽນກັນໃສ່ຫຼາຍຢູ່ ແລ້ວກໍເລີຍສວດຈື່ຫັ້ນນາວ່າ ຕອນເຮົາຢູ່ບ້ານຢູ່ເມືອງກໍເຄີຍກິນຢູ່ຫັ້ນນາ ກໍເລີຍໄດ້ເອົາມາລອງກິນລອງເບິ່ງ ເພາະວ່າຈື່ໄດ້ວ່າຍາມນີ້ແຫຼະເນາະ ເປັນຍາມຟ້າຍາມຝົນຢູ່ທາງບ້ານເຮົາ ປາເລີ່ມລົງຕອນລົງສອນຫັ້ນນະ ພໍ່ເຄີຍໄປຫາເນາະ ພໍ່ເຄີຍໄປຍາມຕອນຍາມສອນ ແລະໄດ້ປາຮາກກ້ວຍນີ້ນະ ມາເຮັດເອາະ ເຮັດເອາະ ຫຼືວ່າເຮັດອຸສູ່ລູກສູ່ເຕົ້າກິນຫັ້ນນະ ຄຶດຮອດພໍ່ ເມນູນີ້ກໍໄດ້ພີ່ນ້ອງເອີຍ. ແລະວິທີການປຸງການແຕ່ງກໍບໍ່ໄດ້ແຕກຕ່າງຈາກບ້ານເຮົາປານໃດດອກເນາະ ທໍ່ແຕ່ວ່າອາດຈະມາປະຍຸກເລັກໆນ້ອຍໆໜ້ອຍໜຶ່ງຫັ້ນນາ ເພາະວ່າອີງຕາມຢູ່ນີ້ມີຫັ້ນນາ. ຖ້າແມ່ນວ່າຈະໃຫ້ຫອມຄັກແທ້ໆ ແຊບແທ້ໆ ກໍຕ້ອງແມ່ນໃສ່ປາແດກສົດຄືຢູ່ບ້ານເຮົາພຸ້ນແຫຼະເນາະ ແຕ່ວ່າຢູ່ນີ້ມັນມີແຕ່ປາແດກສຳເລັດຮູບມາແລ້ວຫັ້ນນາ ແຕ່ກໍພໍກິນໄດ້ຢູ່ ຄັນຊິວ່າກໍໄດ້ຫັ້ນນາ. ຕອນມາໃໝ່ໆກໍບໍ່ລຶ້ງປານໃດດອກ ຫາກແຕ່ວ່າພໍມາຢູ່ໄປດົນໆ ແລ້ວກໍທຸກສິ່ງທຸກຢ່າງມັນກໍຫາກຄ່ອຍໆດີຂຶ້ນເອງເນາະ ແບບວ່າມັນຈະຄ່ອຍໆປັບໂຕໄປແບບອອໂຕເມຕິກຫັ້ນແຫຼະເນາະພີ່ນ້ອງເອີຍ. ແລະສຳລັບເລື່ອງລົດຊອກລົດຊາດກະຊິໃຫ້ຄືແບບວ່າປາສົດຄັກແທ້ຄືກັບຢູ່ບ້ານເຮົາກະເປັນໄປບໍ່ໄດ້ແຫຼະເນາະ ອັນນີ້ເນາະ ເພາະວ່າມັນເປັນປາທີ່ເຂົາເຈົ້ານຳເຂົ້າຫັ້ນນະ ແລ້ວກະແຊ່ແຂງມາພ້ອມ ແລະບໍ່ຮູ້ວ່າຢູ່ໃນຕະຫຼາດມາດົນປານໃດແຫຼະເນາະ. ຄັນຊິເວົ້າລວມໆແທ້ໆ ສະຫຼຸບລົດຊາດໃຫ້ຟັງກະຖືວ່າພໍກິນຫັ້ນແຫຼະ ພໍແກ້ໄຂວ່າຈັ່ງຊີ້ຊະໄປ.